ມື້ສັນວັນດີອີກແລ້ວ ທີ່ນາຫ້ວຍຕາມ ບ້ານກາງ ເມືອງຊຳເໜືອ ແຂວງຫົວພັນ ປະເທດລາວເຮົາ. ອັນນີ້ແມ່ນນາຫ້ວຍຕາມ ພີ່ນ້ອງ ນາຫ້ວຍຕາມບໍ່ ຫ້ວຍຕາມ ຕາມ ຕາມຫວາ ຕາມ ຕາມສະເໝໂທ. ອັນນີ້ເຂົ້າໜຽວໄກ່ນ້ອຍຄືກັນ ຫາກແຕ່ວ່າເປັນພັນເຂົ້າຫອມເນາະ ເປັນພັນເຂົ້າຫອມ ກິນແຊບຫອມ. ຫາກແຕ່ວ່າຄົນເປັນຫຍັງບໍ່ນິຍົມປູກເຂົ້າຊຸມນີ້ຫຼາຍ ເນື່ອງຈາກວ່າເວລາມັນຫໍ່ມັນກິນແຊບເນາະ ມັນອ່ອນມັນຫໍ່ມັນກິນແຊບເກີນໄປ ແລ້ວມັນເບິດໄວຫັ້ນນະ ມັນກິນຫຼາຍຫັ້ນນະ ກໍເລີຍເປັນການສິ້ນເປືອງໄປໂພດ ກໍເລີຍວ່າປູກຜູ້ລະ ມີໜ້ອຍຄົນຊິປູກວ່າຊັ້ນຊະ. ເອົາ ນາຫ້ວຍຕາມ ພີ່ນ້ອງ ຫ້ວຍນີ້ມັນເອີ້ນວ່າມີຊື່ສຽງລຽງນາມວ່າຫ້ວຍຕາມ ຫ້ວຍຕາມເນາະ ເປັນຫ້ວຍທີ່ໄຫຼລົງມາຈາກພຸ້ນເທິງຕີນພູ ເພິ່ນແບ່ງອອກມາ ແຍກອອກມາໃສ່ໄຮ່ໃສ່ນາ ປັນກັນແບ່ງ ກາຍນາໃຜແລ້ວກໍເປັ່ງເອົາໃສ່ເຂົ້ານາ. ນອກຈາກຫ້ວຍນີ້ ນອກຈາກຊິມີປູມີປາ ມີເຂົ້າ ປ່ານານ້ຳອຸດົມສົມບູນແລ້ວ ຍັງມີໝາກໄມ້ພື້ນບ້ານເຮົາພີ່ນ້ອງ ກຳລັງສຸກເຫຼືອງຫອມ ຍ່າງກາຍກໍຫອມແລ້ວ ບໍ່ທັນໄດ້ກິນເນາະ. ໝາກສີດາ ບໍ່ໄດ້ປູກດອກ ແຕ່ວ່າມັນກໍມີພັນແກ່ນມັນໄຫຼມາແຕ່ໃສມາຢູ່ ກໍມາເກີດເອງຢູ່ນີ້ເນາະ. ພຸ້ນບັກໃຫຍ່ຢູ່ນີ້ ເຫຼືອງເຕັມເຮືອໄປເລີຍ. ວ່າ ຄິດພໍ້ເຂົາເປັນເດັກນ້ອຍແຕ່ກີ້ ໂອ້ຍ ກິນແທ້ກິນວ່າເນາະ ຂອງກິນບ້ານເຮົາ ໝາກໄມ້ບ້ານເຮົາ. ຊຸມື້ນີ້ຢາກຖອຍແລ້ວ ກິນກໍພໍແຕ່ຊິມໆ ວ່າຊັ້ນຊະ. ສັງຂານມັນປ່ຽນໄປເດ້ ບໍ່ແມ່ນວ່າເຖົ້າແລ້ວກິນໜ້ອຍ ບໍ່ໄດ້ວ່າເດ້ ບໍ່ແມ່ນເດ້. ແຕ່ວ່າເລື່ອງກິນເຂົ້ານີ້ ໂດຍສະເພາະເຂົ້າໄກ່ນ້ອຍນະ ເອົ້າ ແອບໜ້ອຍໜຶ່ງນີ້ ບໍ່ຈັກອີ່ມເດີ ຜູ້ຂ້າຄົນດຽວເດີ. ຈັ່ງຊີ້ລະ ຍັງວ່າເຂົ້າໄກ່ນ້ອຍ ແຂວງຫົວພັນ ພີ່ນ້ອງເອີຍ ແຊບຫອມ. ນີ້ອາທິດໜ້າກໍໄດ້ສີແລ້ວນີ້ນະ ກ່ຽວມື້ນີ້ແລ້ວກໍຕາກແດດໄວ້ປະມານອາທິດໜຶ່ງ ຕາກແດດຕາກລົມໄວ້ ອາທິດໜ້າກໍສີກິນແລ້ວບັດນີ້. ມາເດີ ມາເດີ. ນີ້ນະ ນີ້ນະ ໝາກຫຍັງພີ່ນ້ອງວ່າ ພີ່ນ້ອງວ່າໝາກຫຍັງນີ້ນະ? ໝາກໂອ້ຍໂອ້ຍ ໝາກໂອ້ຍ ໄທຊຳເໜືອເອີ້ນວ່າໝາກໂອ້ຍເນາະ ໝາກສີດາພີ່ນ້ອງ ສຸກເຫຼືອງງາມເຕັມຕົ້ນເລີຍ. ມື້ນີ້ເປັນມື້ອອກແຮງງານມື້ທີສອງແລ້ວເດີພີ່ນ້ອງເດີ ມາກ່ຽວຊ່ອຍນາລຸງມື້ນີ້ນະ ອ້າຍເມຍເນາະ ຄອບຄົວເພິ່ນ. ມື້ວານນີ້ສອງຜົວເມຍເພິ່ນມາເຮັດໄປກ່ອນລະສອງໄຮ່ແລ້ວ ມື້ນີ້ເສັດສຳເລັດເສັດສິ້ນ ມັນມີຈັກໄຮ່ເນຍ ຕົວນີ້ ເອົາກວດກ້ອງໄປເດີ ຕົວນີ້ໂຄ້ງຂຶ້ນໄປຫັ້ນ ໂຄ້ງຂຶ້ນມາພີ້ ລົງມາຈຳທາງນີ້ ຂຶ້ນໄປພຸ້ນລະ ຮອດຕີນພູພຸ້ນລະ ຕີນພູພຸ້ນລະ ຮອດຮົ້ວພຸ້ນ. ອັນນີ້ທົ່ງໜຶ່ງ ປະມານຫ້າຫົກຄົນ ມື້ນີ້ສີ່ຫ້າຄົນຊິຊ່ອຍກັນ ຄິດວ່າຕ້ອງແລ້ວມື້ນີ້. ນັກສີມືອາຊີບ ມີປະສົບການ 2 ປີປານນີ້ ຮັບຮອງວ່າບໍ່ພາດ ມື້ນີ້ແລ້ວລຽບຮ້ອຍ. ໂອເຄ ລົງມືແລ້ວເດີ ວ່າຊັ້ນວ່າຊີ້ ໄດ້ບາດທຳອິດ ອ້າວ ສາທິດເລີຍ ພ້ອມເລີຍ ມັນຂີ້ໂມ້ຂີ້ຄຸຍຊື່ໆເດ້ ຈັກໜ້ອຍຊິວ່າ ໂອ້ຍ ກໍກິນບໍ່ນໍ ມາຝອຍຄືໆແທ້ນໍ ຄືວ່າ ນີ້ ອັນພາສາກ່ຽວເຂົ້າ ໂອ້ຍ ຄົນເຮົາເນາະ ກິນເປັນມັນກໍຕ້ອງເຮັດເປັນເນາະ ຄັນມີຄວາມພະຍາຍາມ ເວົ້າງ່າຍໆ ຄັນບໍ່ຂີ້ຄ້ານວ່າຊີ້ຊະ ເຮີ້ຍ ດຸໝັ່ນເກັ່ງ. ນີ້ນາພີ່ນ້ອງ ພ້ອມພຽງຮຽງໜ້າ ຮຽງໜ້າຮຽງຕາກັນມື້ນີ້ ກ່ຽວນາ ນາຫ້ວຍຕາມ ກໍມີເທົ່ານີ້ລະ ໂສມໜ້າ ທີມງານໂສມໜ້າ ມີຈັກຄົນ ຈັກທ່ານ ຫ້າທ່ານ ພໍດີດອກ ຫ້າຄົນ. ແຕ່ປານນັ້ນເບິ່ງແມພີ່ນ້ອງ ແຕ່ເຊົ້າມານີ້ແລ້ວສອງໄຮ່ບັກໃຫຍ່ ບໍ່ແມ່ນໄຮ່ທຳມະດາ. ໂອ້ ຍາວໄປຈຳຕີນພູພຸ້ນ ຈາກຈຸດນີ້ໄປ ມັນຊິເວົ້າແລ້ວກໍບໍ່ແມ່ນ ບໍ່ໂມ້ວ່າໄດ໋ ເອົາຄວາມຈິງມາເວົ້າກັນ ບໍ່ແມ່ນເອົາຄວາມໂມ້ມາເວົ້າກັນ. ໂອເຄ ລົງມືກ່ອນ ຈັກໜ້ອຍສະມາຊິກຊິຍູ້ລົງຄັນນານີ້. ເມື່ອກີ້ນີ້ຂາດຢູ່ສອງຄົນ ເມື່ອກີ້ນີ້ຄັນບໍ່ສະເໜີຕື່ມອີກບໍ່ໄດ້ ຈັກໜ້ອຍເຂົາຊິໃຫ້ ຂາດສອງອັນ ຂາດສອງອັນ ຂາດສອງຕອນ ເຂົາຈະໃຫ້ອີ່ຫຼາອີ່ເຫຼືອກິນຢູ່ນຳຂີ້ຕົມນີ້ບໍ່ໄດ້ມື້ນີ້. ຕອນນີ້ເຂົາມາແລ້ວຕ້ອງອິນຄລູດເຂົານຳ. ພາກັນນັ່ງນານ ຄູອາຈານເຂົາຜ່ອນຜັນມື້ນີ້ ເອົາມາກ່ຽວເຂົ້າຊ່ອຍພໍ່ຊ່ອຍແມ່ ກໍເລີຍໄດ້ມາຕື່ມອີກສອງແຮງ ພີ່ນ້ອງເອີຍ. ແລ້ວແທ້ໆ ບໍ່ຮອດວ່າ ກະວ່າຊິຮອດຄ່ຳ ຄ່ອຍຊິແມ່ນແລ້ວ ມັນບໍ່ຮອດຄ່ຳແລ້ວ ຈັກໜ້ອຍກໍແລ້ວແລ້ວນີ້ນະ. ອັນນີ້ໄຮ່ໜຶ່ງຢູ່ນີ້ ແລ້ວກໍຍັງອີກສອງໄຮ່ຢູ່ເທິງຫັ້ນ ຮຽບຮ້ອຍ. ເອົາ ບາດນີ້ບໍ່ຕ້ອງເສຍໃຈເດີ ຜູ້ມາລຸ້ນເດີ.